ສະບາຍດີເນາະ ມື້ນີ້ຂ້າພະເຈົ້າຈະມາແນະນຳເຄັດລັບດີໆ ສຳລັບຄົນທີ່ມີບັນຫາກ່ຽວກັບສຸຂະພາບເນາະ ກ່ຽວກັບບັນຫາປັດຈຸບັນນີ້ ບັນຫາແນວໃດ ນັບແຕ່ອາຍຸ 15 ປີ ຫຼື 18 ປີຂຶ້ນມາຮອດ 50-60 ເນາະ ຄົນທີ່ມີບັນຫາກ່ຽວກັບສຸຂະພາບມີຫຼາຍ ບໍ່ວ່າຈະເປັນອາການເສື່ອມເນາະ ໂລກເສື່ອມໃນຮ່າງກາຍ ບໍ່ວ່າສະໝອງເສື່ອມ ຮ່າງກາຍເສື່ອມໄປຕາມໄວເນາະ ເພາະປັດຈຸບັນນີ້ອາຫານການກິນກໍມີສານພິດ ສານເຄມີສະສົມຫຼາຍເນາະ ມື້ນີ້ຊິມາໃຫ້ເຄັດລັບເລັກໆນ້ອຍໆເນາະ ຄົນທີ່ມີບັນຫາກ່ຽວກັບອາຫານການກິນ ຫຼືວ່າອາການໄວທອງທີ່ພົບປັດຈຸບັນນີ້ເນາະ ບໍ່ວ່າຈະເປັນຄົນເຮັດວຽກໜັກ ພັກຜ່ອນນ້ອຍ ເປັນໂລກພູມແພ້ ເສັ້ນເລືອດຕີບໃນສະໝອງ ຄວາມດັນ ເບົາຫວານເນາະ ກໍຄືສະໝຸນໄພຂອງເຮົານີ້ ສະໝຸນໄພເຫັດລິນຈືເນາະ ເຫັດລິນຈືແດງປະສົມຖັງເຊົ່າເນາະ ອັນນີ້ນຳເຂົ້າຈາກອາເມລິກາ ຖັງເຊົ່າແທ້ນີ້ ບໍ່ໄດ້ມີຖັງເຊົ່າທີ່ປູກໄປທົ່ວໄປເນາະ ໂຕນີ້ນຳເຂົ້າມາໂດຍຕົງ ເກີດເອງເນາະ ທີ່ມາສະກັດປະສົມເຫັດລິນຈື ສັບພະຄຸນສຸດຍອດເລີຍເນາະ ສຳລັບຄົນທີ່ມີບັນຫາກ່ຽວກັບໄວທອງ ເສື່ອມສະມັດຖະພາບທາງເພດ ໂຕນີ້ຈະໄປຟື້ນຟູໃຫ້ເນາະ ພັກຜ່ອນນ້ອຍ ເຮັດວຽກໜັກເນາະ ນັ່ງຢູ່ກັບທີ່ ເສັ້ນເລືອດຂອດ ໄຂມັນອຸດຕັນເສັ້ນເລືອດ ອຳມະພຶກອຳມະພາດເນາະ ໂຕນີ້ມັນຊ່ວຍໄດ້ເນາະ ສຳລັບຄົນໄວທອງບໍ ຫຼືວ່າຜູ້ເຖົ້າຜູ້ແກ່ນີ້ສາມາດກິນໄດ້ໝົດເຈົ້າ ໂຕນີ້ນະ ກິນສອງແຄບຊູນກ່ອນນອນ ຈະເຮັດໃຫ້ຮ່າງກາຍຂອງເຮົາຟື້ນກັບຄືນມາເນາະ ທີ່ມີອາການເສື່ອມຕ່າງໆ ບໍ່ວ່າຈະເປັນໂລກພູມແພ້ເນາະ ໂລກຄວາມດັນຕັ້ງຊົງ ພັກຜ່ອນນ້ອຍ ຫຼັບຍາກ ກິນເຂົ້າບໍ່ແຊບ ນອນບໍ່ຫຼັບ ໂຕນີ້ຊ່ວຍໄດ້ເນາະ ສຳລັບຄົນທີ່ຢາກຮູ້ລາຍລະອຽດເນາະ ສາມາດຕິດຕໍ່ຕາມເບີທີ່ໃຫ້ຂ້າງລຸ່ມນີ້ເດີ ສາມາດຕິດຕໍ່ປຶກສາໄດ້ສ່ວນຕົວເດີເຈົ້າ ມື້ນີ້ກໍສະບາຍດີ.